ກາບທັກທາຍສະບາຍດີ ບັນຍາກາດຍາມແລງໆ ທ່ານຜູ້ຊົມເນາະ. ຕອນນີ້ບ່າວຕຸກຢູ່ທີ່ບ້ານອາຕານ ເມືອງນອງ ແຂວງສະຫວັນນະເຂດ ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າຕະໂອ້ຍ. ບັນຍາກາດຍາມແລງໃນມື້ນີ້ ບ່າວຕຸກຈະພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານ ນັບຕັ້ງແຕ່ເດັກນ້ອຍຢັນຜູ້ເຖົ້າຮອດຜູ້ແກ່ ວ່າຍາມນີ້ແມ່ນເຂົາເຈົ້າປະກອບອາຊີບຫຍັງ ຫຼືວ່າເຮັດຫຍັງໃນລະດູການນີ້ທ່ານຜູ້ຊົມ. ມາຮັບຈ້າງລິແຂມເນາະ. ນີ້ພີ່ນ້ອງຄັກເອີຍ ນີ້ເດັກເລັກເດັກນ້ອຍພີ່ນ້ອງເນາະ ຜູ້ເຖົ້າຜູ້ແກ່ຄັກນີ້ ມາລິແຂມ ຫຼືວ່າເຂົາເອີ້ນວ່າໄມ້ກວາດເນາະ ໄມ້ກວາດເຮືອນກວາດຊານ. ນີ້ກິໂລກຣາມໜຶ່ງເທົ່າໃດເພິ່ນໃຫ້ນີ້? 500. 500 ກີບ ຫຼືປະມານ 50 ຫາ 70 ສະຕາງພີ່ນ້ອງ ປະມານນີ້ ໂດຍປະມານເດີເນາະ. ນີ້ທັງຜູ້ຍິງຜູ້ຊາຍເນາະ ພາກັນມາລິແຂມເນາະ ຕາມລະດູການ. ໂອ້ ຜູ້ນີ້ໄດ້ຫຼາຍເນາະ ສະອືຍເອີຍນີ້. ໝົດນີ້ໄດ້ຈັກພັນນີ້? ໄດ້ຈັກພັນນີ້? ປະລະນີ້ ນີ້ປະລະ ປະລະນີ້ເທົ່າໃດນີ້? ຕະດັງຕິ ບໍ່ຮູ້ເພິ່ນເວົ້າ ຕະດັງປະມານເຕີຍ. ເພິ່ນເວົ້າບໍ່ຮູ້ປະມານວ່າຊິໄດ້ເທົ່າໃດ ເພິ່ນວ່ານະ. ມື້ວານໄດ້ຈັກພັນ ມື້ວານນີ້? 500. ມື້ວານນີ້ໄດ້ຈັກພັນ ເຮັດຫຼາຍນີ້? ແມ່ນແຫຼະ 4,000. 4,000. 4,000 ກີບ. ຕ້ອງເວົ້າຄັກໆໄດ໋ ເວົ້າກັບເຂົາເຈົ້າໄດ໋ເນາະ ມັນຈັ່ງຄັກເນາະ ຄັກເອີຍເນາະ. ຄັກນີ້ເນາະ. ເຮັດມັນຄັກໄດ໋ເນາະ ເຮັດຄັກໆ ເຮັດບໍ່ຄັກເຂົາບໍ່ເອົາໄດ໋ເນາະ. ມື້ວານນີ້ໄດ້ 4,000 ມັນວ່າເນາະ. ຄັກໆໆ ນີ້ພີ່ນ້ອງ. ເດັກນ້ອຍໃນຊົນນະບົດຮູ້ຈັກຄວາມ. ອ້າວ ຢຽບຂີ້ແລ້ວນີ້ ກະແລະບໍ່? ອາເກີ ຢຽບກະແລະນະ ກະແລະອັນເດາະນະ ກະແລະ ກະແລະ ໂອ້ ກະແລະ ອີຫຍັງເນາະ ກະແລະຕະແກງ. ນີ້ພີ່ນ້ອງ ເອົາ ເກັບເອົາຮູບພາບບັນຍາກາດເນາະ ບວກກັບຮອຍຍິ້ມທີ່ມີຄວາມຈິງໃຈ ແລະ ແສນບໍລິສຸດ ມາຝາກມາຕ້ອນພໍ່ແມ່ປະຊາຊົນ ຫຼືວ່າຊາວບ້ານ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ລະດູການນີ້ກໍນີ້ແຫຼະ ຄືດັ່ງທີ່ທ່ານຜູ້ຊົມເຫັນນີ້ແຫຼະເນາະ ພາກັນລິແຂມ ຫາແຂມມາຂາຍຕາມລະດູການຂອງວິຖີຊີວິດໃນຊົນນະບົດລາວພີ່ນ້ອງ.